ສະບາຍດີພີ່ນ້ອງ ເຮີ້ຍ ບໍ່ແມ່ນສະບາຍດີ ມາຕໍ່ພີ່ນ້ອງ ມາຕໍ່ ມາຕໍ່ກັນເລີຍພີ່ນ້ອງ ຕອນນີ້ກາງຄືນນະພີ່ນ້ອງເອີຍ ກາງຄືນພີ່ນ້ອງ ໄປຢາມເບັດນຳກັນເນາະ ອາດຈະບໍ່ເຫັນຊັດເຈນແດ່ພີ່ນ້ອງ ເພາະວ່າ ເອີ້ນວ່າຫຍັງ ກາງຄືນເນາະ ມັນກໍບໍ່ເຫັນແຫຼະພີ່ນ້ອງ ໃຊ້ກ້ອງມືຖືຖ່າຍນະ ບໍ່ຢາກແຈ້ງ. ດຽວຕອນໄປພີ່ນ້ອງ ດຽວໄປຮອດເບັດເດີ ຊິ ເອີ້ນວ່າຖ່າຍເບິ່ງອີກເທື່ອໜຶ່ງເນາະ ຖ່າຍຫຍັງໃສ່ເຂົ້າພີ່ນ້ອງ. ໄປພີ່ນ້ອງ ບາງຄົນອາດຊິສົງໄສເນາະ ເປັນຫຍັງກໍຄືວ່າແຄບຈັ່ງຊີ້ ໜ້າຈໍຈັ່ງຊີ້ເນາະ ກ້ອງມັນບໍ່ເຫັນພີ່ນ້ອງ ກ້ອງເຮົາຫັ້ນນະ ມັນບໍ່ເຫັນເນາະ ກໍເລີຍຊິເປັນຕ້ອງແຄບ ພີ່ນ້ອງ ຕາມຕຽລາວໄປ ໂອ້ຍ ໝື່ນ ມົ້ວໆເວີຍ ເອົາ ຕຽລາວໄປພີ່ນ້ອງ. ເຮົາກຳລັງໄດ້ໂຕໜຶ່ງ ດຽວມາຕອນຢາມເບິ່ງໃຫ້ເບິ່ງກ່ອນ ຕອນເຫັນກົບ ນີ້ໆໆ ພີ່ນ້ອງ ອູ້ໆໆໆ ນີ້ພີ່ນ້ອງ ພີ່ນ້ອງ ໂອ້ຍ ຍ່າງໄປເບິ່ງ ໂອ້ ຕິດຂະຫຍາບຂະຫຍາບເລີຍ ໂອ້ ໂຊໂຊ ໂຊໂຊເບິ່ງຫາ ໂອ້ຍ ສຸດຍອດພີ່ນ້ອງ ໃຫຍ່ເຕີບເດ້ເນາະນີ້ເນາະ ຍາມນີ້ນີ້ ທຳມະດາເດ້. ຖືໂຊເບິ່ງຫາ ຖືໂຊເບິ່ງ ໂອ້ ຍ່າງໃສ່ມັນຊິຮຸ່ງແຮງ ຍ່າງໃຫ້ມັນຖືກທາງກາງ ບໍ່ໃຫ້ໃຈກາງມັນຖືກ ໂອ້ ພີ່ນ້ອງ ໄປ ເຫັນຄັກຢູ່ ພີ່ນ້ອງອາດຈະຕົກໃຈວ່າເປັນຫຍັງຄືແຄບໜ້າຈໍເນາະ ແຄບກ້ອງ ໃສ່ກ້ອງພີ່ນ້ອງ ມັນກໍຊິເຫັນຮຸ່ງແຈ້ງແຮງກວ່າວິດີໂອເນາະ ເດ້ ເບິ່ງ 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 ເດ້ ເຫັນບໍ່? ນີ້ເດ້ ເຫັນຮຸ່ງແຮງກວ່າວິດີໂອ ວິດີໂອມັນມືດ ໃສ່ພີ່ນ້ອງ ໃສ່ ທົນເບິ່ງນຳກັນເນາະພີ່ນ້ອງເນາະ. ປະມານຈັກໂຕໄດ້ ຈັກໂຕໄດ້ ໃນຫ້ອງນີ້ຈັກໂຕໄດ້? ສອງ ສອງໂຕພີ່ນ້ອງເອີຍ ຫອຍສອງໂຕ ເນາະ ອາດຊິມືດແດ່ ບໍ່ເຫັນຮຸ່ງຫຍັງແດ່ ເປັນຫຍັງເນາະພີ່ນ້ອງ ທາງກໍຄ່ອນຂ້າງທີ່ຈະມື່ນເລີຍນີ້ ເອີ ມື່ນແຮງເດ້ນີ້. ອຸ້ຍ ຮະ ເຫັດໝູກິນເນາະ ຝົນຊິຕົກ ມຶງກໍເບິ່ງຕິ. ນີ້ກໍເຫັນກົບຕົວດຽວ ຜູ້ໄດ້ຖ່າຍຕົວດຽວ ກົບກໍຫາຍາກພີ່ນ້ອງເອີຍ ສ່ຳໃດກໍຫຼອນນັ້ນແຫຼະ. ຖ່າຍບັນຍາກາດໄປນຳພີ່ນ້ອງ ເຫັນເດ້ ເຫັນຢູ່ ໃສ່ກ້ອງອັນນີ້ເອົາ ອັດໜ້າຈໍເພີ່ມເອົາ ເບິ່ງນຳກັນເນາະ. ຖ້າໄປຖ່າຍວິດີໂອສົດໆນີ້ບໍ່ເຫັນລະໄດ໋ ມືດທີບລະໄດ໋ນີ້ ຕ້ອງໃສ່ແຄບໜ້າຈໍອີກເທື່ອໄປນຳກ້ອງ ລຸ້ນນຳກັນ. ດຽວພີ່ນ້ອງ ພໍ້ກົບຈະມາຖ່າຍອີກເບິ່ງເນາະ ແບັດຊິເບິດເດີ 20 ເປີເຊັນ 20 ເປີເຊັນວ່າຊັ້ນ. ດຽວລະພາຍ່າງໄປ ກາງຄືນກັບກາງເວັນນີ້ຕ່າງກັນບັນຍາກາດ. ພໍ້ໄດ້ແລ້ວ ໃສ່ ດຽວໆ ໂອ້ ໃສ່ອອກ ໃສ່ອອກພີ່ນ້ອງ. ຮະ ຢູ່ ພໍຢູ່ໄດ້ກິນຢູ່ດອກມື້ນີ້ ສອງສາມໂຕເລີຍ. ຈັກໂຕລວມເບິດແລ້ວນະ? ສາມໂຕ. ຍ່າງໆ. ຮ້ອນພີ່ນ້ອງ. ຖ້າ ພີ່ນ້ອງເອີຍ ຖ້າວ່າຈົບຄລິບວິດີໂອນີ້ເນາະ ຈົບໂຕນີ້ ຈົບຕອນກາງຄືນນີ້ກະ ມື້ອື່ນເຊົ້າຊິມາຖ່າຍເບິ່ງອີກເນາະພີ່ນ້ອງ. ຕອນເຊົ້າມາຢາມ ຖ່າຍເບິ່ງອີກເທື່ອໜຶ່ງ ຈັ່ງຊິເຫັນກາງແຈ້ງກວ່ານີ້. ຈັ່ງວ່າລຸ້ນນຳກັນຕິ. ມັນບໍ່ມັນ ຍັງລຸ້ນນຳກັນ. ບໍ່ໄດ້ໃສ່ ເຮົາໃສ່ຄັ້ງທຳອິດນີ້. ປີນີ້ກົບບໍ່ຫຼາຍເນາະ ກົບບໍ່ມີ. ມາພີ່ນ້ອງ ມາພໍ້ອີກແລ້ວ. ໂອ້ ເຫັນບໍ່ ເຫັນບໍ່? ເບິ່ງໂຕນີ້ກ່ອນ. ຍ່າງໄຟຈາດແນວນັ້ນ. ໂອ້ ຍອດ ແມງຫົວຄວາຍ ແມງມັນຕອມ ອັນນີ້. ນີ້ມາໂຕນີ້ພີ່ນ້ອງ ດຽວພາເບິ່ງນຳກັນໂຕນີ້. ນີ້ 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 ກົບນ້ອຍພໍດີພີ່ນ້ອງ ກົບນ້ອຍ. ຊິວ່າໃຫຍ່ ມັນບໍ່ມີກົບໃຫຍ່ຍາມນີ້ເນາະ ມັນບໍ່ມີກົບໃຫຍ່ດອກ ມີແຕ່ໃຫຍ່ສຸດໄດ້ສ່ຳນີ້ເນຍ. ພໍ້ອີກແລ້ວພີ່ນ້ອງເອີຍ ນີ້ ຈັງຫວະນີ້ ສົດໆເລີຍ ນີ້ພີ່ນ້ອງ ນ້ອງ ພີ່ນ້ອງ ໂອ້ຍ ໂຕບໍ່ໃຫຍ່ດອກ ພໍໄດ້ຢູ່ໄດ້ກິນນີ້ແຫຼະ. ເດ້ພີ່ນ້ອງເອີຍ ເນາະ. ບາງຄົນມັນນ້ອຍ ມັນຄືໄຊມັນເດ້ພີ່ນ້ອງເອີຍ. ອັນນີ້ເປັນວິຖີຊີວິດພີ່ນ້ອງເນາະ ຫາຢູ່ຫາກິນ ເອົາກັນນາເຮົາ. ແລ້ວພີ່ນ້ອງ ຊິມາສະຫຼຸບຕອນຄ່ຳຄືນນີ້ເນາະ ວ່າຊິໄດ້ເທົ່າໃດ. ດຽວໄປຢາມຫຼັງສຸດທ້າຍກ່ອນ ຊິຖ່າຍສະຫຼຸບເລີຍພີ່ນ້ອງ ຄ່ຳຄືນນີ້. ມື້ອື່ນເຊົ້າຍັງມາຢາມໃໝ່ ແລ້ວຖ່າຍໃຫ້ເບິ່ງໃໝ່ອີກຕອນກູ້ເນາະ. ເອົາລະ ດຽວສະຫຼຸບໂຕນີ້ເລີຍ ດຽວຈັກໜ່ອຍຊິມາສະຫຼຸບນຳກັນເນາະ. ຕິ ມາ ມາພີ່ນ້ອງ ມານຳກັນ ຊິສະຫຼຸບໃຫ້ເບິ່ງນຳບັດນີ້ພີ່ນ້ອງເອີຍ. ຜົນງານໃນຄ່ຳຄືນ ຢາມງວດທຳອິດ ງວດແລກ ໃນຄ່ຳຄືນນີ້ເນາະ ວ່າຊິໄດ້ເທົ່າໃດ. ສ່ວນວ່າມື້ອື່ນນີ້ເວົ້າເລື່ອງອີກເລື່ອງໜຶ່ງ. ນີ້ພີ່ນ້ອງ ມາກໍພໍ້ເລີຍ ຮະ ຢູ່ໃນກໍແມ່ນບໍ່? ຈະສະຫຼຸບພີ່ນ້ອງເນາະ ໄດ້ເທົ່າໃດນະ ໃນນີ້ເບິ່ງ ໄດ້ຍາກ ອໍ ຊິເຫັນນຳກັນບໍ່? ມື້ອື່ນສະຫຼຸບກໍໄດ້ ມື້ອື່ນເນາະ ມື້ອື່ນສະຫຼຸບພີ່ນ້ອງ ມື້ອື່ນ ມື້ອື່ນ ມື້ອື່ນເນາະ. ລວມໃນມື້ນີ້ປະມານຈັກໂຕ 10 ກວ່າໂຕບໍ່ ໃນຕອນທຳອິດນີ້ ປະມານນີ້ແຫຼະ. ແລ້ວມື້ອື່ນມາສະຫຼຸບແຕ່ເຊົ້າພີ່ນ້ອງ ຈະໄປເບິ່ງຫຼັງສຸດທ້າຍກ່ອນໃນຄືນ ຄ່ຳຄືນນີ້ ຊິມາຢາມອີກດອກງວດໜຶ່ງ ແຕ່ວ່າບໍ່ໄດ້ຖ່າຍເນາະພີ່ນ້ອງ ບໍ່ໄດ້ຖ່າຍ ແບັດເບິດ. ໃຫຍ່ໆ ເນາະ ສຳລັບຄືນນີ້ເນາະ ຕອນແລງໆ ງວດທຳອິດ ຈົບພຽງເທົ່ານີ້ແຫຼະພີ່ນ້ອງເອີຍ. ດຽວນອນກ່ອນບັດນີ້ ມື້ອື່ນເຊົ້າມາຢາມໃໝ່ ພີ່ນ້ອງ ວ່າໄປມື້ອື່ນເຊົ້າ. ເອົາພີ່ນ້ອງ ຍາມເຊົ້າມາແລ້ວ ຍາມເຊົ້ານຳເລີຍເນາະ. ຝົນຕົກເບິດຄືນເມື່ອຄືນນີ້ ໂອ້ ບໍ່ເປັນຕາໄຫຼດອກແນວນີ້ເນາະ. ດຽວໄປລຸ້ນນຳກັນພີ່ນ້ອງ. ສາມໂຕເລີຍ ຝົນຕົກແຮງຂຶ້ນບໍ່ໄດ້ເນາະ. ມື້ຄືນນອນເດິກແດ່ນະ ຝົນລົມມາ ຕື່ນ ຍ່າງໄປເລີຍພີ່ນ້ອງ ຊົມບັນຍາກາດເຊົ້າໆເນາະ. ມື້ຄືນນີ້ກໍໄດ້ 10 ປາຍເລີຍ ຍາມສອງຖ້ຽວ ໂອ້ຍ. ຈະເອ ບໍ່ມີ ມີແຕ່ຫຼອນ. ຄົນໂຕມັນມີເຫຍື່ອກິນເນາະ. ໂອ້ຍ ເອີຍ. ເຈົ້າຫວາ ນີ້ຂີ້ກະເດືອນ. ໂອ້ ງາມ ງາມ ງາມ. ເຫັດຂີ້ເດືອນພີ່ນ້ອງ ໃຫຍ່ເດ້ນີ້ ທຳມະດາ. ສົງໄສກິນແຕ່ມື້ຄືນນີ້ນະ ຈົນຊິແຫ້ງ ຈົນຊິຕາຍພຸ້ນແຫຼະ. ພີ່ນ້ອງເອີຍ ບັນຍາກາດຍາມເຊົ້າໆ ມາຢາມເບັດເນາະພີ່ນ້ອງ. ໄດ້ເຫັດໃນນ້ຳ ໄດ້ເຫັດນ້ຳ ຝົນຕົກລິນຫຼາຍຄືກັນຊ່ວງນີ້. ຕົກໜັກມື້ຄືນນີ້ເນາະ ແຕ່ຫົວຄ່ຳຈົນຮອດແຈ້ງ. ເອີຍ ເອີຍ ໄດ້ເຫັດນີ້ ມັນຊິມາລອຍລວມກັນຢູ່ນະ. ສອງ ສີ່ ຫ້າ ຫົກໂຕຂ້າງໃນ ເຈັດໂຕຂ້າງໃນເນາະ. ດຽວ ໄດ້ຫຼາຍເຕີບຢູ່ດອກ. ມື້ຄືນນີ້ຍັງບໍ່ໄດ້ ຖ້ຽວທີສອງຍັງບໍ່ໄດ້ປານນີ້ ແປດໂຕຫັ້ນເດ ຂ້າງໃນເນາະ. ນີ້ກໍເກົ້າໂຕທາງນີ້ເລີຍເດ້. ວ່າ ໂອ້ ເບັດກົບກູໝຸນບໍ່ໄດ້. ໄດ້ບໍ່? ຫຼຸດ ຫຍັງ? ໂອ້ ໂສ້ເວີຍ ປາດ ຂອດເດີພີ່ນ້ອງ. ໂຕໜຶ່ງ ໂຕໜຶ່ງ ອີກໂຕໜຶ່ງ ອີກໂຕໜຶ່ງ ມາລຸ້ນນຳກັນພີ່ນ້ອງໂຕນີ້. ມາ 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 ຕິດຂະຫຍາບ ຂະຫຍາບ ຂະຫຍາບຢູ່. ກົບນ້ອຍພີ່ນ້ອງ. ໂອ້ຍ ໄປຕໍ່ ໄປຕໍ່. ເບິ່ງພາບບັນຍາກາດພີ່ນ້ອງເນາະ ໄດ້ເບັດກົບໄປນຳວ່າຊັ້ນຊະ. ອັນນີ້ກໍບໍ່ມີອີກ ເອົາ. ພີ່ນ້ອງ ປະມານເທົ່າໃດໂຕນີ້? ເຕ້ຍ ປະມານເທົ່າໃດເຕ້ຍ? ເອົາ ໄມ້ຢູ່ນີ້ ໄມ້ຢູ່ນີ້. ປະມານເທົ່າໃດ ຖາມວ່າ ໄດ້ ລະ ຂໍນັບໂດດ ສົດໆໂດດ. 10 ໂຕ. ເທົ່າຊິນ້ອຍແທ້ວະ ກູຍັງວ່າຫຼາຍຢູ່. ປະມານ 10 ເນາະ ໃຫ້ເບິ່ງເນາະ ສອງ ສີ່ ຫົກ ເຈັດ ແປດ ເກົ້າ 10 11 12 12 ໂຕ. ມັນຢູ່ໃນ 10 ກວ່າ 10 ໂຕເນາະ. ໄປ ພາໄປໃສ ພາໄປໃສຕໍ່ບາດນີ້? ເອົາໄປລວມ ໄປເອົາໄປລວມບໍ່ ເຮັດຈັ່ງໃດ? ເອົາ ພີ່ນ້ອງ ໄປລວມ ຈັ່ງໄປລວມໜ້ອຍເນາະ ໄປລວມກັນຢູ່ເຮືອນວ່າຊິໄດ້ເທົ່າໃດເທົ່າໃດ ຈັ່ງໄປລວມກັນເລີຍເນາະ ຕອນນີ້ ໄປ. ຍ່າງມາ ເພາະ ຊິໄປໃສ ຊິໄປໃສຫະ ຊິໄປໃສ ຊິໄປໃສ? ຫັນ ໂອ້ ຈັງຫັນພີ່ນ້ອງ. ດຽວ ເມຍລາວໄປຈັງຫັນພີ່ນ້ອງເອີຍ. ລືມ ດຽວກ່ອນ. ມາສະຫຼຸບນຳກັນພີ່ນ້ອງ ວ່າຊິໄດ້ເທົ່າໃດ. ເອົາ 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 ໄລ່ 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 ແຕ່ວ່າຄັກເລີຍເດ. ໃສ່ຂອງໜຶ່ງພີ່ນ້ອງ ນັບໃສ່ກຳກັນເດີ. ໜຶ່ງ ມື້ຄືນນີ້ຈັກໂຕວະ? 10 ປາຍ. ນີ້ກໍ 10 ປາຍ 20 ປາຍເດ້ 30 ໄດ້ຢູ່ ປະມານ 30 ໂຕນະ. ດຽວເບິ່ງນີ້ໜຶ່ງ ມີແຕ່ເສົານີ້ ດຽວເອົາມາເບິ່ງຫາໂຊເບິ່ງ ໄປຂຶ້ນນີ້ພຸ້ນນີ້ ນີ້ນະໂຊ. ອໍ ບໍ່ເຫັນນຳມື ປາໄຂ່ຫັ້ນແຫຼະເນາະ ເຫັນຢູ່ ຕົວເສົາຫາຍ ນັ້ນແຫຼະພີ່ນ້ອງ ຊິຫຼາຍປານນີ້ ປະມານ 20 ມີແຕ່ມັນຫຼຸດຫຼາຍ ມັນ ບໍ່ 20 ປາຍ ກິນນະ ຝົນຕົກ ເນາະພີ່ນ້ອງ ມັນເດີນ ມັນບໍ່ຕົກນີ້ຫຼາຍກວ່ານີ້. ໂອ້ ມີແຕ່ດູດ. ໂຕໜຶ່ງກໍຂອງຫາແລ້ວ ເສຍດາຍ. ນີ້ພີ່ນ້ອງ ເບິ່ງນຳກັນເນາະວ່າຫຼາຍປານໃດ ສຳລັບຜົນງານເຮົາມື້ຄືນນີ້ເບິດຄືນ ນັ້ນແຫຼະ. ໂອ້ ຫຼາຍເຕີບ 20 ປາຍ ເກືອບ 30. ໂອ້ ເຂົ້າກ້ອງ ເນາະ ຢ່າມັນ ຝີມືເຮົາ ຖືເອົາ ຖືເນາະ ທ່ານຜູ້ຊົມເນາະ. ມາແລ້ວ ຈົບຄລິບເນາະ ຈົບເບິດຄລິບ ກາງຄືນກາງເວັນຕອນໃສ່ ພະຍາຍາມຈົບຄລິບປະມານນີ້ເນາະ.